ມາເຫັນເດັກນ້ອຍຜູ້ໜຶ່ງ ເພິ່ນວ່າຢາກເຂົ້າໄປໃນເມືອງວ່າຊັ້ນ. ແຜນການຂອງເພິ່ນກໍຊິເຂົ້າໄປເບິ່ງໃນເມືອງເນາະ. ເຂົ້າໄປແລ້ວເພິ່ນວ່າ ເຄີຍກິນຂະໜົມບໍ່? ເພິ່ນວ່າບໍ່ເຄີຍ. ໜາວບໍ່? ເພິ່ນວ່າບໍ່ໜາວ. ຫາກລົມພັດວອຍໆຢູ່. ເບິ່ງແດ່ນຸ່ງເຄື່ອງ ບ່າວບາງກໍເກັບເອົາຂຶ້ນລົດ ແລ້ວກໍຊິເມືອສົ່ງເພິ່ນ ພໍ່ແມ່ພີ່ນ້ອງ. ແລ້ວກໍຊື້ຂະໜົມໃຫ້ເພິ່ນກິນແດ່. ໄດ້ກິນແລ້ວບໍ່ຂະໜົມຫັ້ນ? ແຊບຢູ່ບໍ່ຂະໜົມຫັ້ນ? ແຊບ. ແຊບຢູ່ເນາະ. ບ່າວບາງເສຍຫົວໃຫ້ສຽງແມງລະ ພໍ່ແມ່ພີ່ນ້ອງ. ແກ້ໄປນຳ ແລ້ວກໍຊື້ຂະໜົມໃຫ້ກິນນຳ. ໂອ້ຍ ເທື່ອໜ້ານີ້ຊິໄດ້ໄປຖິ້ມໄວ້ຢູ່ແຖວປ່າພຸ້ນແຫຼະເນາະ. ຕິດຕາມເບິ່ງນຳກັນເດີພີ່ນ້ອງ. ເອົາ ຫາມ ຫາມ ໄປເຊີນີ້ນະ. ໄປເມືອງ. ມາພີ້ ພີ້ ມາພີ້. ແລ້ວມາແຕ່ເຊີນີ້ ຈະໄປເຊີນີ້ຫະ? ໄປເມືອງ. ໄປເມືອງ? ເອີ. ໄປເມືອງຊົນພຸ້ນ? ເອີ. ໄປຫຍັງຫັ້ນນະ? ຢາກໄປເບິ່ງເມືອງ. ເບິ່ງເມືອງ? ເອີ. ໂອ້ ບໍ່ເຄີຍເຫັນບໍ່? ເອີ. ແລ້ວໝໍນີ້ຄືມັນໄປຜູ້ດຽວແທ້ ບໍ່ໄດ້ເກີບກໍມີຖືອັນນີ້. ໂອ້ ຍ່າງມາແຕ່ເຊົ້າພຸ້ນ. ໂອ້ ຍ່າງມາແຕ່ເຊົ້າພຸ້ນເນາະ. ໄປຊະ ຄັນຊິໄປໃນເມືອງກໍພໍດີເລີຍ ຊິໄປໃນເມືອງຄືກັນນີ້ກໍໄດ້. ໄປນຳບໍ່? ເອີ. ໂອ້ ບໍ່ຢ້ານຈັບບໍ່ນີ້? ຮະ? ບໍ່ຢ້ານຖືກຈັບບໍ່? ບໍ່. ໂອ້ ໂດຍລະວະ? ໂດຍ. ເອີ ເວົ້າກັບຜູ້ໃຫຍ່ຕ້ອງໂດຍເດ້. ເພິ່ນຍັງຊື້ຂະໜົມໃຫ້ກິນເດີ. ໂອເຄບໍ່? ໂດຍເດີ. ໂດຍ. ໂອເຄ. ໂອເຄ. ເອີ ໂອເຄ ແບບນີ້ດູ. ໂອເຄ. ເອີ ໂອ້ຍ ໂອເຄ ໄດ້ເລື່ອງຢູ່ບັດນີ້. ເອົ້າ ພາໄປນຳນີ້ຊະ. ໄປອີ່ຫຼີບໍ່? ໄປເລີຍ. ໂອ້ ຊິໄປຊື້ອີ່ຫຍັງຢູ່ໃນເມືອງນີ້? ເວົ້າສູ່ຟັງເບິ່ງດູ ກ່ອນຊິໃຫ້ໄປນຳນີ້. ໄປເບິ່ງເມືອງ. ໄປເບິ່ງຊື່ໆນີ້. ໂດຍເດີຫວາ? ໂດຍ. ໂອ້ ຕ້ອງໂດຍເດ້. ໂອ້ ມາແຕ່ບ້ານໃດນີ້ຫະ? ມາແຕ່ບ້ານໃດ? ບ້ານນ້ອຍ. ບ້ານນ້ອຍ. ເອີ. ໂອ້ຍ ເພິ່ນມາແຕ່ບ້ານນ້ອຍພຸ້ນ. ແມ່ມີນຳຫາບໍ່? ມາແຕ່ບ້ານນ້ອຍ. ແມ່ເດ້ຊະ? ແມ່ຢູ່ເຮືອນ. ແມ່ຢູ່ເຮືອນ. ພໍ່ເດ້ຊະ? ພໍ່ຢູ່ເຮືອນ. ພໍ່ຢູ່ເຮືອນ. ອ້າວ ເພິ່ນມາຜູ້ດຽວ. ເອີ ເອີ ຊະບໍ່? ໂດຍ. ເອີ ຕ້ອງໂດຍເດ້. ໂອ້ ບໍ່ເກີບກໍບໍ່ຖື. ເກີບໄປໃສເກີບ? ເກີບໄປໃສ? ຂາດ. ເກີບຂາດແຫຼະ. ເອີ. ໂອ້ຍ ແມ່ນເພິ່ນຊິໄປຫາຂໍເກີບແຕ່ໃນເມືອງ ບໍ່ຈັກໝໍນ້ອຍ. ໂອ້ ເກີບກໍບໍ່ຖື. ບໍ່ໜາວບໍ່ນີ້? ລົມພັດວອຍໆຢູ່ນີ້. ບໍ່ໜາວບໍ່? ບໍ່. ໂອ້ຍ ມັນແຮງໆແທ້ເບິ່ງ. ວ່າມັນມີຫຼາຍເດ້ໝໍນ້ອຍນີ້. ໂອ້ ມີຄົນຫຼາຍເອີຍ. ໃຜສັກໃຫ້ນີ້? ໃຜສັກໃຫ້? ປິກ. ປິກ. ເອີ. ສັກຫຼາຍ ຫຼາຍຫຍັງນີ້? ຫຼາຍຂີ້ເກນເນາະ. ໂອ້ ບໍ່ໜາວເນາະ. ອາບຢູ່ບໍ່ນ້ຳ? ອາບຢູ່ບໍ່ນ້ຳນີ້? ອາບ. ເອີ ອ້າຍບໍ່ໄດ້ອາບສອງສາມມື້ແລ້ວເດ້. ໂຕກໍຍ່າງເກັ່ງອີ່ຫຼີເນາະ. ຍ່າງມາຜູ້ດຽວເລີຍ. ຮະ? ໂອ້ ນີ້ທຳມະດາເດ້ໝໍນ້ອຍ ຍ່າງມາຜູ້ດຽວເລີຍ. ເບິ່ງໃນຝາຕີນຈົນແດງຫຸ້ນພຸ້ນແຫຼະ ຍ່າງມາເນາະ. ສົມຄວນຢູ່ເດ້. ເອີຍ ພໍ່ໃຫຍ່ນັ້ນລະໃສ່ແວ່ນຕາບໍ່? ຍ່າງມາກໍເຫັນຄົນຫຼາຍຢູ່ບໍ່? ບໍ່. ແຖວທາງນັ້ນເດ້. ລະວັງເຂົາຈັບເດີ ຢ່າໄປຜູ້ດຽວເດີ. ໄກບໍ່ບ້ານນີ້? ຮະ? ໄກບໍ່ ບ້ານເມືອງ ອ້າຍຊິມາສົ່ງເລີຍ. ບ້ານນ້ອຍ ໄກເຕີບບໍ່? ໄກ. ເອີ ຢ່າລືມໂດຍເດີ ເວົ້າກັບຜູ້ໃຫຍ່ເດີ. ເອີ. ຄັນເພິ່ນເອົາ ນັ້ນ ຄັນເພິ່ນເອົາຂອງໃຫ້ເດ້ຊະ ເຮັດແນວໃດ? ຮະ? ເພິ່ນເອົາຂອງໃຫ້ເຮັດແນວໃດ? ເພິ່ນເອົາເຄື່ອງຂະຕົ້ມຂະໜົມໃຫ້ນີ້ ໂຕຊິເຮັດແນວໃດ? ເອົານຳເພິ່ນເຮັດແນວໃດ? ແນມມາພີ້ຕິ. ຊິເຮັດແນວໃດ? ເອົ້າ ສົມມຸດເພິ່ນເອົາ ເອົາ ຫາມຂະໜົມ ນົບມືແລ້ວຫວາ? ນົບມືເບິ່ງ ເອົາ ນົບມື ຂອບໃຈ. ຂອບໃຈ. ເອີ ນົບມືຂຶ້ນ ຂອບໃຈເດີ. ຂອບໃຈເດີ. ເອີ ຈັ່ງຊັ້ນແຫຼະບໍ? ຄັນເພິ່ນເອົາໃຫ້ແຫຼະ ນົບມືແລ້ວກໍຂອບໃຈ. ຢ່າລືມເວົ້າໂດຍເດີ. ເອີ. ນັ້ນ ຍັງເອີຢູ່. ເອີ. ໂດຍເດີຫວາ? ໂດຍ. ເອີ ໃຫ້ມັນຕິດເລີຍໂດຍ. ຂອບໃຈເດີ. ໃຈເດີ. ເອີ. ເຫັນເພິ່ນເດ້ ວ່າແນວເລີ ເຫັນເພິ່ນທຳອິດ ນົບມືຂຶ້ນ ສະບາຍດີປ້າລຸງ. ເວົ້າເດີ ນົບມືຂຶ້ນແລ້ວກໍສະບາຍດີ. ເຮັດເບິ່ງ. ສະບາຍດີປ້າລຸງ. ນົບຂຶ້ນນຳເນາະ ນົບຂຶ້ນແລ້ວກໍພ້ອມເວົ້າ. ແບບນັ້ນ ລອງໃໝ່. ນົບມືຂຶ້ນ. ເອົາ ນົບມືຂຶ້ນແລ້ວກໍສະບາຍດີປ້າລຸງ. ລອງເບິ່ງນີ້. ແມ່ບໍ່ໄດ້ກິນຂະໜົມເສີຍເລີຍ ກໍເລີຍມາພໍ້ເພິ່ນນະທຸກຄົນ. ໂອ້ ໝໍນ້ອຍນີ້ກໍຍ່າງຂະຫຍັນຂະໜາດເນາະ. ລອງໃໝ່ຕິ ສະບາຍດີປ້າລຸງວ່ານີ້. ແມ່ບໍ່ໄດ້ກິນຂະໜົມແລ້ວ ຂີ້ອາຍແລ້ວ. ອາຍບໍ່ນີ້? ອາຍບໍ່? ລັກອາຍບໍ່? ໂອ້ຍ ລັກອາຍເດ້ ເຂົາກໍໄປແຕ່ເຂົາເນາະ. ກໍຊິວ່າລັກອາຍ ລັກອາຍຜູ້ສາວບໍ່ຈັກ. ບໍ່ແມ່ນມີຜູ້ສາວບໍ່ຈັກຍ່າງມາຫານີ້ ຮະ? ບໍ່ແມ່ນມີຜູ້ສາວບໍ່? ບໍ່ມີ. ກິນຢູ່ບໍ່ຂະໜົມ? ກິນບໍ່ຂະໜົມ? ກິນ. ກິນບໍ່? ເອົາ ສະບາຍດີປ້າລຸງກ່ອນຕິ. ສະບາຍດີປ້າລຸງ. ແບບນັ້ນແຫຼະ. ຢ້ຽມ ໂອເຄ. ກິນຂະໜົມໂລດເນາະ. ຮະ? ກິນຂະໜົມໂລດ. ແມ່ນຫຍັງຢູ່? ໂດຍ. ໂດຍ ເຮົາກັບຜູ້ໃຫຍ່ຕ້ອງໂດຍ. ນັ້ນໆ ແມ່ນບໍ່? ແມ່ນໄປຈອບຜູ້ສາວອີກແລ້ວ. ແມ່ນບໍ່? ຫຳໄປໃນເມືອງ ໄປເບິ່ງໃນເມືອງນີ້ ໄປຈອບຜູ້ສາວບໍ່ຈ້ະ? ຮະ? ຄືບໍ່ຢາກຄືປານໃດນະນີ້ ຮະ? ໂອ້ຍ ບັນຍາກາດນີ້ມັນກໍໄປຈອບຜູ້ສາວແລ້ວ ໝໍນ້ອຍນີ້ ສົງໄສຢູ່ເດີນີ້ເດີ. ຫຶ? ບ້ານໃດ? ແມ່ນລາວເບົາຕີບໍ່? ລາວບໍ່ມາຕິ? ກິນຢູ່ຂະໜົມຫະ? ກິນຢູ່ຂະໜົມ? ແທ້ບໍ່? ໂດຍ. ຕ້ອງໂດຍ. ໂອ້ ຢາກກິນຂະໜົມແດ່. ມີຢູ່ບໍ່ເງິນຕິດໂຕນີ້? ເບິ່ງ ມາເບິ່ງດູ ມີຫຍັງນີ້ບໍ່? ຈັບເບິ່ງນີ້. ຄືບໍ່ມີຫຍັງເລີຍ ມີແຕ່ຊ້າງນີ້. ຊິເອົາຊ້າງນີ້ບໍ່ໄປແລກເອົາ? ຊິເອົາຊ້າງນີ້ໄປແລກເອົາຂະໜົມມາ? ຮະ? ເຮັດໄດ້ຊະ? ເຮັດໄດ້ຊິໄດ້ກິນຂະໜົມບາດນີ້? ເຮັດຊິໄດ້ຕົກເປັນທາດຂອງອັນ ຊິໄດ້ອັນນັ້ນຂອງເສັງເມັງແລ້ວພີ່ນ້ອງ. ອັນນີ້ຫະ ຊິອັນຮັບເດັກນ້ອຍໄປ ວ່າເດັກນ້ອຍເພິ່ນຈະກິນຂະໜົມ ຊິໄດ້ຊື້ເຊຂະໜົມມາກິນ ຍັງບໍ່ຈັກເລີຍ. ຮະ? ເບິ່ງຢູ່ຄືໆເດີ ສົງນີ້ເດີ ວ່າເຂົ້າໄປເບິ່ງໃນເມືອງວ່າຊັ້ນ. ເຮັດ ຊິໄດ້ເສຍຂະໜົມໃຫ້ໝໍນ້ອຍນີ້ ມີຈັກແລເງິນກໍມີ. ເບິ່ງໝຸນໂຕດູຫັ້ນ ໝຸນຫຼັງມາພີ້ດູ ປິ່ນໆ. ບໍ່ໄດ້ມີຖົງ ບໍ່ໄດ້ມີຫຍັງ ເກີບກໍບໍ່ໄດ້ມີ. ເອົາແລ້ວ ຕາຍຄັກບາດນີ້ ຈັ່ງໃດ ສົງໄສຊິໄດ້ເສຍຂະໜົມໃຫ້ໝໍນ້ອຍ. ຊື່ເດ້ ຊື່ແນວໃດ? ຊື່ແນວໃດ? ທ້າວຫຍັງ? ຢ່າກັດຕິ ຢ່າກັດຕິມື. ເວົ້າກ່ອນ ເວົ້ານຳບ່າວກ່ອນເດີ. ໂດຍ. ໂດຍ. ຊື່ແນວໃດ? ຊື່ເຈົ້າຫັ້ນ. ຮະ? ທ້າວຫຍັງ? ຊື່ລາດ. ຊື່ທ້າວລາດ. ໃຊ່ບໍ່? ໂດຍ. ຊື່ທ້າວລາດ. ອາຍຸເດ້ ຮູ້ຢູ່ບໍ່? ອາຍຸບໍ່? ຮູ້. ບໍ່ຮູ້ອາຍຸ. ແຕ່ຈື່ຊື່ແມ່ຢູ່ບໍ່? ຈື່ຢູ່ບໍ່? ຮະ? ແມ່ຊື່ວ່ານາງຫຍັງ? ແມ່ຫຍັງ? ແມ່ ແມ່ດຳດີ. ແມ່ດຳດີ. ພໍ່ເດ້ຊະ? ພໍ່ດຳດີ. ພໍ່ດຳດີ. ເອົາແນ່ ແມ່ກັບພໍ່ໄດ້ຊື່ດຽວກັນບໍ່? ໂດຍ. ໂດຍ. ໂອ້ ແມ່ກັບພໍ່ຊື່ດຽວກັນເລີຍ. ອັນນີ້ທ້າວລາດ ເປັນລູກແມ່ດຳດີ ລູກພໍ່ດຳດີ. ເຈົ້າ ຊື່ທ້າວລາດເດີ. ຊິໂທ້ ຍ່າງມາໄກເນາະ. ໜາວບໍ່ດຽວນີ້? ເບິ່ງແນ່ ຊົງກໍຂາດເບິດອັນນີ້. ໂອ້ຍ ເປັນຕາເຢັນແທ້ນີ້ ເສື້ອກໍຂາດ. ຕາໜາວແທ້ອັນນີ້. ກິນແຕ່ຂະໜົມເນາະ. ຂະ ໂດຍ ແລ້ວຫວາ? ໂດຍ. ໂອ້ຍ ກິນຂະໜົມຖົງ 10,000 ເນາະ. ໂດຍ. ເຄີຍກິນຢູ່ບໍ່ຂະໜົມນີ້? ເບິ່ງ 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 ໝໍນ້ອຍເຄີຍກິນຂະໜົມ ເຄີຍຢູ່ບໍ່ດີ? ເຄີຍກິນຢູ່ບໍ່? ເຄີຍກິນຢູ່ຂະໜົມ? ເຄີຍກິນ. ເຄີຍກິນ. ໃຜຊື້ໃຫ້ກິນ? ໃຜຊື້ໃຫ້ກິນ? ພໍ່ຂ້ອຍ. ພໍ່ເຈົ້າ. ໂອ້ ເຄີຍກິນຢູ່. ແຊບຢູ່ບໍ່? ຂະໜົມແບບໃດເພິ່ນຊື້ໃຫ້ກິນ? ຖົງຈັກພັນ? ຖົງຈັກພັນ? ບໍ່ຮູ້ຈັກ. ບໍ່ຮູ້ຈັກ. ນ້ອງໄດ້ມີຈັກຄົນນ້ອງ? ນ້ອງມີນ້ອງຈັກຄົນ? ຮູ້ຢູ່. ນ້ອງເຈົ້າຈັກຄົນ? ຕົວໜຶ່ງ. ນ້ອງຕົວໜຶ່ງ. ໂດຍ ແລ້ວຫວາ? ໂດຍ. ໂອ້ ມີແຕ່ໂດຍເດີ. ໂອ້ ນ້ອງຕົວໜຶ່ງໂລດ. ໃຫຍ່ບໍ່ໂຕໜຶ່ງຮະ? ນ້ອງໂຕໜຶ່ງໃຫຍ່ບໍ່? ນ້ອຍ. ນ້ອງນ້ອຍໆເລີຍ. ໂຍກ ອ້າຍເດ້ຈັກໂຕ? ອ້າຍຈັກໂຕ? ຫຼາຍ. ອ້າຍຫຼາຍໂຕເລີຍ. ປາດໂທ້ ອ້າຍຫຼາຍໂຕ ນ້ອງໂຕໜຶ່ງເນາະ. ເອົາ ໄປ ໄປໃນເມືອງພຸ້ນແຫຼະຊະ. ເອົາ ຂຶ້ນລົດ ຫຳຂຶ້ນລົດ. ໂອ້ ໂອ້ ຂຶ້ນລົດກະເປັນເດ້. ໂອ້ຍ ເອົ້າ ຄັນເອົາໄປຂາຍກະບໍ່ຢ້ານຕິ? ຢ້ານ. ຢ້ານ. ແລ້ວບາດນີ້ຈັບເດັກນ້ອຍ ອ້າຍມາຫາຈັບເດັກນ້ອຍໄດ໋. ໂຕບໍ່ຢ້ານແທ້ບໍ່? ຮະ ອ້າຍມາຫາເລາະຈັບເດັກນ້ອຍໄດ໋. ບໍ່ຄິດຢ້ານນະບໍ່? ຫຶ? ບໍ່ຢ້ານບໍ່? ອ້າຍມາຫາຈັບເດັກນ້ອຍໄດ໋. ຢ້ານ. ຢ້ານບໍ່? ຢ້ານກະເຮັດແນວໃດຊະ? ໂຕຂຶ້ນລົດນຳອ້າຍແລ້ວກະຈຳເປັນແລ້ວເນາະ. ໄປ ໄປ. ມາ ໝໍນ້ອຍນີ້ ມາຮອດພີ້ເລີຍ. ເບິ່ງອັນ ເພິ່ນວ່າອັນຢາກກິນຂະໜົມວ່າຊັ້ນ ກະເລີຍຊື້ຂະໜົມໃຫ້ເພິ່ນກິນ. ໄປ ໄປ ເມືອກ່ອນ. ເບິ່ງ ເບິ່ງ ໃສຂະໜົມຫະ? ນີ້. ໂອ້ ໄດ້ແລ້ວບໍ່? ໄດ້ແລ້ວ. ກິນ ກິນເບິ່ງດູ ເບິ່ງ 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 ກິນນຳແດ່. ໂອ້ ເພິ່ນອັນໄດ້ກິນຂະໜົມນະ. ແຊບເນາະ. ຍັງໄກບໍ່? ຍັງຊິຮອດບ້ານເຈົ້ານີ້? ຍັງ. ຍັງໄກບໍ່? ເອີ ຊະບໍ່? ໂດຍ. ເອີ ແຊບເນາະ. ມາແຕ່ເມືອງຊົນແລ້ວ. ອັນນີ້ເຂົາເອີ້ນວ່າກະຫຼີ່ປັບເດີ ກະຫຼີ່ ຂະໜົມກະຫຼີ່ປັບ. ເອົາ ປະຈິວ ພໍດູ ຂະໜົມກະຫຼີ່ປັບ. ຂະໜົມກະຫຼີ່ປັບ. ເອີ ແຊບຫຼາຍ. ແຊບຫຼາຍ. ແມ່ນບໍ່ໄດ້ອາບນ້ຳ ຂີ້ໂຕະອາຍມາຈັກວ່າອາບນ້ຳນີ້. ບໍ່ເມືອສົ່ງໄດ໋. ອາບຫຼືບໍ່ອາບ? ອາບ. ອາບ. ຄັນປະໃຫ້ຍ່າງເດ້. ປະໃຫ້ຍ່າງ. ຍ່າງ. ຫຶ? ຍ່າງ. ຫຶ? ຢ້ານ. ເພິ່ນຢ້ານຫຍັງ? ໄປເມືອກ່ອນນະທຸກຄົນ. ຕອນນີ້ເຮົາກະຊິໄດ້ກັບເມືອແລ້ວເດີ. ຄລິບວິດີໂອໜ້າພໍ້ກັນໃໝ່. ເອົ້າ ສະບາຍດີກ່ອນ. ຍົກມືຂຶ້ນ ຍົກມືຂຶ້ນ. ສະບາຍດີ. ສະບາຍດີ. ເອົາ ສະບາຍດີ ແລ້ວກະສະບາຍດີໝົດທຸກຄົນພີ່ນ້ອງ. ໄປ ປູນ.